ສະບາຍດີທຸກຄົນເນາະ, ມື້ນີ້ບ່າວໄພກະມາຮອດເມືອງໂພນທອງເດີທຸກຄົນເດີ. ມາກິນເຂົ້າຢູ່ແຫ່ງນີ້ເນາະທຸກຄົນເນາະ. ໂອ້ ອາຫານເພິ່ນແຊບເນາະທຸກຄົນເນາະ. ຄົນທີ່ວ່າມາທາງໂພນທອງກໍມາແວ່ໄດ້ເດີທຸກຄົນເດີ. ອັນນີ້ກໍເປັນຮ້ານອາຫານຂອງເພິ່ນເນາະທຸກຄົນເນາະ ຢູ່ຝັ່ງຂວາມື ແລ້ວເຮົາໄປ ເຮົາຂີ່ລົດເມືອຊ່ອງເມັກ ຫຼືວ່າເມືອອຸບົນເນາະ ເມືອຕໍ່ເຂດເນາະ ມາແວ່ໄດ້ເນາະ. ຮ້ານຂອງເພິ່ນກໍຈະປະມານແບບນີ້ເນາະທຸກຄົນເນາະ. ຮ້ານຕຳເນາະ ກະປອກກະປຽກ ມີຄົບຊຸດ ປີ້ງຫູໝູ ຫູໝູກໍມີເນາະທຸກຄົນເນາະ. ສາມາດມາຊື້ ລາຄາບໍ່ແພງເດີທຸກຄົນເດີ ມາອຸດໜູນເພິ່ນແດ່ເນາະ. ແລະ ທາງເມືອແຕ່ປາກເຊເນາະທຸກຄົນເນາະ. ອັນນີ້ກໍຈະເປັນທາງເຂົ້າໃນໝູ່ບ້ານຂອງເພິ່ນເນາະ. ນີ້ຈະເປັນບ້ານພັດທະນາ ບ້ານພັດທະນາໂນນດູເດີທຸກຄົນ. ອັນນີ້ກໍຈະເປັນຝັ່ງເມືອງອຸບົນຕໍ່ເຂດເນາະທຸກຄົນ. ມື້ນີ້ບ່າວໄພພາທ່ຽວນີ້ແຫຼະທຸກຄົນ. ພາທຸກຄົນພາເລາະພາທ່ຽວເນາະທຸກຄົນເນາະ ໄປເບິ່ງໝູ່ບ້ານ ໄປຊົມວັດວາສາສະໜານຳກັນເນາະທຸກຄົນເນາະ. ໄປ.